ຄົນ ທຸກຄົນຮູ້ຈັກໂຫນໝໍລັກຍິ້ມບໍ່? ໝໍລັກຍິ້ມທີ່ເພິ່ນທຳນາຍດວງຊະຕາຄ່ອນຂ້າງຖືກ ແລ້ວກະແມ່ນມາຫຼາຍເລື່ອງລາວແລ້ວ ແລ້ວເພິ່ນກະໄດ້ທຳນາຍເນາະວ່າໃນປີ 2025 ນີ້ນະ ລັກຄະນາລາສີທີ່ດວງດີທີ່ສຸດ ຄືລັກຄະນາລາສີພຶດສົກ ເຊິ່ງວ່າເຮົາກໍເປັນຄົນລັກຄະນາລາສີພຶດສົກນີ້ ເຮົາກໍໄປຈັດເລີຍຈ້າ ກ່ອງຊອກກ່ອງສຸ່ມສົ່ງທ້າຍປີຂອງບັນດາຮ້ານດັງໆຕ່າງໆເນາະ ເບິດໄປຫຼາຍແສນເຕີບ. ດ້ວຍຄວາມຫວັງທີ່ວ່າ ປີນີ້ດວງເຮົາກຳລັງມາ ຕ້ອງໄດ້ແຫຼະ ຕ້ອງໂຊກຕ້ອງລາບ ຈັກອີ່ຫຍັງຈັກຢ່າງ ຈັກຢ່າງໜຶ່ງກໍຕ້ອງໄດ້. ເຊິ່ງໂຕນີ້ເປັນຂອງຮ້ານເອື້ອຍຕ້າຂາຍຖືກເນາະ ກະໝົດໄປ 300,000 ປາຍນະ ສິ່ງທີ່ໄດ້ກະໄດ້ຫຼາຍຢູ່ ສ່ວນຫຼາຍເປັນລິບ ແລ້ວກະຜະລິດຕະພັນຂອງຮ້ານເອື້ອຍຕ້າເນາະ. ແລ້ວກະຄືໄຮໄລໂຕສຳຄັນ ໂຕເພິ່ນວ່າເປັນຂອງຂວັນປີໃໝ່ ເຊິ່ງວ່າຖ້າໃຜຊື້ໂກໂກ້ແລ້ວກໍຈະໄດ້ກ່ອງນີ້ໄປເລີຍເນາະ ຢາສຳລັບຜູ້ຍິງເນາະ ເຊິ່ງວ່າຈະໝົດອາຍຸພາຍໃນເດືອນ 1 ປີ 2025 ນີ້ເອງ. ສະຫຼຸບກໍຄືບໍ່ໄດ້ເງິນໄດ້ຄຳ ໄດ້ຜະລິດຕະພັນມາໃຊ້ເສີຍໆເນາະ. ຍັງບໍ່ຈົບ ເອັບຕໍ່ບໍ່ລໍແລ້ວຈ້າ ເອັບຮ້ານພໍ່ຄ້າຫຼໍ່ຕໍ່ ເປັນກ່ອງຂອງຂວັນຈາກຮ້ານພໍ່ຄ້າຫຼໍ່ເນາະ ກະເກືອບ 200,000 ປາຍຊະ ບວກກັບຄ່າສົ່ງ. ເປີດອອກມາກໍເຈີຜະລິດຕະພັນຂອງພໍ່ຄ້າ ເຊິ່ງວ່າຫຼາຍແຮງ ຖ້າທຽບກັບລາຄາກໍຄຸ້ມຢູ່ ແຕ່ວ່າເຮົາຢາກໄດ້ເງິນຢາກໄດ້ຄຳຫັ້ນນາ ເປີດມາບໍ່ມີເນາະ. ແຕ່ມຶງລືມຄຳເວົ້າຂອງໝໍໄປໜ້ອຍໜຶ່ງເດີ ເພິ່ນວ່າ ບໍ່ມີວາສະໜາຢ່າຄິດສ່ຽງໂຊກ. ຈົບຂ່າວ.